ລົມຢູ່ບໍ່? ແຕ່ມື້ນີ້ລຸງເພິ່ນຂີ່ລົດຈັກມານຳກັນໄປ. ລົດເພບໍ່ ຫຼືວ່າຈັ່ງໃດ? ລົດໃຫຍ່ເຈົ້າ? ຂາຍແລ້ວ. ຮະ? ຂາຍແລ້ວເດ້. ປ່ອຍອອກແລ້ວມື້ນີ້ນະ. ເວົ້າໄປ. ຂາຍອອກ ຂາຍແລ້ວ ເວົ້າອີ່ຫຼີຈາກໃຈເດ້ ເວົ້າອີ່ຫຼີ ຍັງຄິດຮອດຢູ່ດຽວນີ້ນະ. ໂອ້ຍ ຂົນລຸກເດ້. ໂດຍ. ຂາຍລົດແລ້ວຊະບໍ່ດຽວນີ້? ຂາຍແລ້ວ. ມາຄຸຍ ມາຄຸຍຢ່າງໃດພີ້ກໍໄດ້. ເອົ້າ ສຽງດັງເດ້ນີ້ເນາະ. ໂດຍ ໃຫ້ກຳລັງໃຈລາວແດ່ ກອດໃຫ້ກຳລັງໃຈລາວແດ່ບາດໜຶ່ງໄປ. ໂອ້ ສູ້ໆ ລູກ. ໂດຍ ຂອບໃຈຫຼາຍໆ. ຍິ້ມສູ້ເດ້ພີ່ນ້ອງ ເວົ້າລຸງເວົ້າຈາກໃຈເດ້ ຍິ້ມສູ້ເດ້. ໂດຍ ແຕ່ວ່າບໍ່ໄລ່ລາວກໍບອກວ່າບໍ່ເປັນຫຍັງລຸງ ລາວວ່າ ຄັນບໍ່ມີລົດຂີ່ກໍໄປເຊໂປນຳກັນກະ ຂ້ອຍຊິໄປເປັນໝູ່ລາວວ່າ. ທີ່ຈິງກະ ເອົາເຂົ້າໄດ້ບໍ່ ບໍ່ໄດ້. ລົມຢູ່ບໍ່? ລົມຢູ່ບໍ່? ເອົາ ພີ່ນ້ອງ ພໍດີມາ ຖືວ່າມາເບິ່ງສອງໜຸ່ມເພິ່ນ ເພິ່ນພັກເພິ່ນເຊົາກັນຢູ່ໃສແບບໃດອັນນີ້. ພໍດີເຫັນເພິ່ນພາກັນຂີ່ລົດຈັກມາ ບ່າວໄລກັບລຸງເຮີມ ແລ້ວກະຕ່າງເຂົ້າມາສົ່ງມາຢ້ຽມມາຢາມກັນຫັ້ນແຫຼະວ່າ ເພາະວ່າບ່າວລີເອງກໍບໍ່ເຄີຍນອນຈັກເທື່ອຢູ່ເມືອງພະລານ. ມັນກໍອາກາດດີຢູ່ເດ້ນີ້ ຢູ່ຮິມທົ່ງນາເຮືອນພັກເພິ່ນກໍໄດ້. ໂອ້ ແລ້ວນອນ ມັນເອົາລົດຈັກຂຶ້ນໄດ້ເນາະ. ແມ່ນ. ສະດວກສະບາຍ. ນອນຈັກເທື່ອແລ້ວນີ້ສອງໜຸ່ມ? ກຳລັງສອງເທື່ອນີ້. ກໍແມ່ນຢູ່ ເອົາລົດຈັກເຂົ້າຫ້ອງແລ້ວ ມັນຈັ່ງປອດໄພ. ບໍ່ໄດ້ ບໍ່ໄດ້ເດ້ ຂ້ອຍຫາຊິໄປຖອກງວດດຽວນີ້. ຫາກໍໄປຈ່າຍງວດລົດບໍ່ມື້ນີ້ນະ? ແມ່ນ ໄປຈ່າຍງວດລົດ. ຫັກຄໍໄປນີ້ກໍຕາຍແລ້ວ ມັງແລ້ວ. ຂ້ອຍກໍລົດກໍລົດ ຕອນທີ່ຊື້ລວມເງິນນຳນ້ອງໆເຂົາຊື້ໃຫ້ພໍ່ຕາຕອນນັ້ນແຫຼະ ລາວເສຍແລ້ວ ລົດມາຂີ່. ລຸງກໍຂີ່ລົດຈັກມາມື້ນີ້ເນາະ ອັນນີ້ເນາະ. ເອົາ ເປັນຈັ່ງໃດ? ສະບາຍດີ. ໂອ້ຍ ສະບາຍດີ. ໜີບໄມແດ່ ໜີບໄມແດ່. ເອົາ ຄືໄດ້ ໂອ້ ອັນວ່າ ບໍ່ ບ່າວໄລນີ້ບໍ່ແປກດອກ ເພາະວ່າເຫັນລາວມາສອງສາມເທື່ອແລ້ວ. ແຕ່ມື້ນີ້ລຸງກໍຂີ່ລົດຈັກມານຳກັນໄປ. ລົດເພບໍ່ ຫຼືວ່າຈັ່ງໃດ? ລົດໃຫຍ່ເຈົ້າ? ຂາຍແລ້ວ. ຮະ? ຂາຍແລ້ວເດ້. ປ່ອຍອອກແລ້ວມື້ນີ້ນະ. ເວົ້າໄປ. ຂາຍອອກ ຂາຍແລ້ວ ເວົ້າອີ່ຫຼີຈາກໃຈເດ້ ເວົ້າອີ່ຫຼີ ຍັງຄິດຮອດຢູ່ດຽວນີ້ນະ. ໂອ້ຍ ຂົນລຸກເດ້. ໂດຍ. ຂາຍລົດແລ້ວຊະບໍ່ດຽວນີ້? ຂາຍແລ້ວ. ມາຄຸຍ ມາຄຸຍຢ່າງໃດພີ້ກໍໄດ້. ເອົ້າ ສຽງດັງເດ້ນີ້ເນາະ. ໄປ ໂດຍ ໄປ ໄປ ເປີດ ລົບກວນ ເປັນຫ້ອງພັດລົມແລ້ວບັດນີ້. ຫ້ອງຫຍັງກະຢ່ານະ. ໂອ້ຍ ເຈົ້າກໍເວົ້າປານໄຮໂຊອີກແຫຼະ ອັນນີ້ກໍໄດ້. ຈັ່ງໃດກໍເວົ້າປານໄຮໂຊເຂົາໃນເມືອງ ຂ້ອຍກໍງົງອີກແລ້ວນີ້ກໍໄດ້. ກໍຖືກຢູ່ ຄືນໜຶ່ງ ຄືນລະແສນ ກໍພໍຢູ່ຫັ້ນນະ. ແຕ່ວ່າໜ້າຮ້ອນກໍເອົາເລື່ອງຢູ່ເດ້. ໂດຍ ເປີດໄຟ ດຽວເດີ ເປີດທຸກດອກແລ້ວບໍ່ວະ? ຍັງຢູ່ເດ້. ໄດ້ຢູ່ບໍ່? ເຫັນຮຸ່ງຢູ່ບໍ່? ໄຟຂ້ອຍນີ້ເດ້ນີ້. ສຸດແລ້ວ. ເດ້ ຍັງມີອີກເດ້ນີ້. ເບິດແລ້ວ ນີ້ເດ້ ມານັ່ງພີ້ກໍໄດ້ນີ້. ເອົາ ນັ່ງຢູ່ທີ່ນອນຊຸມເຈົ້າໂລດນະນີ້. ມາ ນັ່ງໂລດເຈົ້າຫະ. ເອົາ ນັ່ງກັນບໍ່? ແມ່ນ. ໂອ້ຍ ເອົ້າ ມາພັກພີ້ ເພາະວ່າໄປກັບມັນໄກ. ຄືລົດຂ້ອຍນະ ຂ້ອຍຂາຍແລ້ວ ປະກາດຂາຍແລ້ວ ເພິ່ນມາຊື້ໄປຮຽບຮ້ອຍແລ້ວ. ເວົ້າບໍ່ຊິ ຂາຍອີ່ຫຼີບໍ່ນະ? ຂາຍອີ່ຫຼີເດ້ ຖາມບ່າວໄລຕິ ນຳບ່າວໄລໄປເໝືອນກັນ. ອັນ ນ້ຳຕາໄຫຼ ນ້ຳຕາຍ້ອຍຢູ່ ບໍ່ ອີ່ຫຼີເດ້. ໄຫ້ໄດ້ບັດນີ້. ໂອ້ຍ ເພາະວ່າຄິດຮອດ. ບໍ່ແມ່ນຫຍັງນະ ແບບວ່າບໍ່ແມ່ນວ່ານີ້ດອກ ມັນມີຄວາມຜູກພັນກັບ ຫຼັກໆນະ ກໍບໍ່ແມ່ນວ່າໄຫ້ຍ້ອນວ່າອັນນີ້ດອກ ຫຼັກໆຍ້ອນວ່າຂາຍໄປແລ້ວຍັງບໍ່ມີເງິນຊື້ໃໝ່. ເວົ້າອີ່ຫຼີ. ບໍ່ ດຽວໆ ບໍ່ ຫາໝ່ອງຕັ້ງກ້ອງຕັ້ງຫຍັງກ່ອນຊັ້ນ. ໂດຍ ນັ່ງຄຸຍກັນຈັກໜ່ອຍກ່ອນ ຊ່າງເວົ້າແທ້ນີ້. ໂດຍ ພີ່ນ້ອງເອີຍ. ເຮັດຫຍັງນີ້ນະ? ຮະ? ຫຍັງນີ້ນະ? ໂອ້ ເຮົາກໍວ່າ ບໍ່ລີລະມາຢ້ຽມເບິ່ງຫ້ອງເບິ່ງຫໍລາວ. ແມ່ນ ມາຖ່າຍຄລິບ. ນີ້ແຫຼະເຮືອນຫໍຂ້ອຍກັບບ່າວໄລບ່າວແລງນີ້ແຫຼະ ນີ້ກໍໄດ້. ນອນກັນບໍ່? ຢ່າບອກເຮືອນຫໍບໍ່ ຂ້ອຍສຽວ. ພັດລົມບໍ່? ນອນກັນ ແມ່ນພັດລົມ. ຄືສຽວສັນຫຼັງວ່າໄດ້ວ່າໜຶ່ງເດີ. ເອົາພັດລົມ ເອົາພັດລົມນະດີແລ້ວ ເພາະວ່າມັນຈະບໍ່ເປືອງເງິນ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ໂອ້ຍ ບໍ່ເປືອງ ຊ່ວງນີ້ ຊ່ວງນີ້ຊັອດແດ່. ໂອ້ຍ ເມຍເບິ່ງກ່ອນ. ຄັກອີ່ຫຼີເນາະ. ຂ້ອຍໄດ້ແຕ່ເມຍ. ໃຜຄືກັນ ໃຜຄືກັນ ຢູ່ ເມຍເພິ່ນເມຍໂຕກໍຄືກັນ. ນັ່ງນຳກັນກ່ອນ. ໄດ້ ມານັ່ງນຳກັນໃນພີ້ກໍໄດ້ ມາ ມາວ່າຊິມາຖ່າຍຄລິບ ຖາມໄຖ່ ເຫັນລຸງເຮີມຂີ່ລົດຂີ່ລາງມານີ້ນະ ກໍເລີຍຖາມເພິ່ນວ່າຂາຍລົດແຫຼະ. ຂາຍຫຍັງລຸງ? ຂາຍ ມັນ ເຮົາ ກັບອີກຢ່າງກໍຄື ເຮົາຜ່ອນຈົບແລ້ວນະ ບ່າວຍາວ. ໂດຍ. ຜ່ອນຈົບແລ້ວ ກັບລົດກະຂີ່ມາປີປາຍ 2 ປີແລ້ວ ມີແຕ່ ໂອ້ ໂອ້ ເດໆ ໂອ້ ປາໂທລະສັບກ່ອນພີ່ນ້ອງເອີຍ. ຄືຈັ່ງຊີ້ ແບບວ່າຫຼັກໆເລີຍນະ ແບບວ່າຄືຊ່ວງຫຼັງໆມານີ້ກະຄືເຮົາໄດ້ຜ່ອນຈົບແລ້ວກະ ເວົ້າງ່າຍໆກະ ກັບອີກຢ່າງກະ ວິວບໍ່ຄ່ອຍຂຶ້ນນະ ບໍ່ດີ ເວົ້າກັນຕົງໆໂລດ. ແມ່ນ ວິວບໍ່ຄ່ອຍຂຶ້ນ ແລະ ຄັນວ່າເຮົາຝືນຂີ່ລົດໃຫຍ່ຕໍ່ໄປ ມັນກະລຳບາກນະ ເວົ້າງ່າຍໆຊະ. ກັບອີກຢ່າງກະເຮົາກະ ຕອນມັນເປັນລາຄາແດ່ ພີ່ນ້ອງ ເວົ້າງ່າຍຊະ ມັນເພາະລົດຢູ່ລາວຕອນນີ້ກະມູນລະຄ່າມັນກະຄ່ອນຂ້າງຊິພໍໄດ້ໄວ້ເກັບ ເວົ້າໃຊ່ໄງເນາະ. ເພາະບໍ່ຫຼຸບທຶນ. ຫຼຸບໃດ໋. ຫຼຸບບໍ່? ຫຼຸບມາແລ້ວ ຫຼຸບ. ເພາະວ່າລາວສ້ອມຕອນນັ້ນກະ ແສນປາຍ. ແມ່ນ ລາວຢືມເງິນ ລາວກໍຖືກແລ້ວ ຊ່ວງລຸງສ້ອມ ລາວປ່ຽນແລັກເດີມ ແລັກຫຍັງ ປ່ຽນແລັກເດີມ ປ່ຽນອີ່ຫຍັງເດີມ ຫຼາຍຢ່າງນະ ບໍ່ດີ. ແມ່ນ. ຄືຕອນນັ້ນນະ ຄືປ້ຳນ້ຳມັນພາວເວີມັນແຫ້ງນະ ມັນປ່ຽນປ້ຳນ້ຳມັນພາວເວີກະ 10 ປາຍລ້ານ 30,000 ກວ່າບາດເນາະ ແລ້ວກະແລັກມັນກະ 40,000 ລວມໆໝົດ 70,000 ແລ້ວກະຄ່າໄມ້ຄ່າມືເພິ່ນນະ ເງິນບາດມັນຕົກຢູ່ 40,000 ກວ່າບາດ ເງິນກີບອີກ 59 ລ້ານຕອນນັ້ນນະ. ແລ້ວກະມາສ້ອມເທື່ອລະເລັກລະນ້ອຍນະພີ່ນ້ອງ ເທື່ອລະ 20,000 ເທື່ອລະໝື່ນ ແບບວ່າມັນ ໂຕເວົ້າງ່າຍວ່າລົດນະ ມັນແທບຈະບໍ່ມີບັນຫາຫຍັງລະ ແຕ່ວ່າລຸງ ຂໍ້ເສຍມັນອາດຈະສ້ອມເບິດແຫຼະ ເພາະວ່າຕົວເສຍມັນລຸງແກ້ເບິດແຫຼະ. ຄືພວກເຂົາເຈົ້າໄດ້ໄປກໍຄືວ່າໂອເຄແລ້ວນະ ເວົ້າງ່າຍວ່າທຸກຢ່າງມັນ ພວກທີ່ວ່າປັບໄຟປັບຫຍັງມັນ ຂ້ອຍປ່ຽນມາໃສ່ຊ້າຍເດີມໝົດນະ ວ່າດີ ວ່າເຮົາຕັ້ງໃຈວ່າເຮົາຊິເກັບໄວ້ຕອນນັ້ນນະ. ແຕ່ວ່າບັດທີນີ້ແຫຼະ ມັນມີບັນຫາພີ່ນ້ອງ ມັນມີບັນຫາກໍຄືແບບວ່າເຮົາ ເອົາເວົ້າຈາກໃຈເລີຍເນາະ ກໍຄືການເງິນເຮົາມັນບໍ່ຄ່ອງ ການເງິນມັນບໍ່ເອື້ອອຳນວຍ ບໍ່ເອື້ອອຳນວຍແຫຼະ ມັນ ຍັງບໍ່ໄດ້ເວົ້າໃຫ້ໃຜຟັງບໍ່ນີ້? ຍັງບໍ່ໄດ້ເວົ້າໃຫ້ໃຜຟັງ. ເຫັນເວົ້າຢູ່ເຮືອນນ້ອງພອນຫັ້ນເນາະ ແຕ່ວ່າ ແມ່ນ ບໍ່ທັນລົງຄລິບຊ້ຳຈ້ະ. ໂດຍ ຄື ໄດ້ຍິນເວົ້າ ຫຼັກໆ ຂາຍລົດ ແບບວ່າຄືລຸງນະ ການເງິນເຮົາບໍ່ຄ່ອງໂຕ ຫຼືວ່າເຮົາມີບັນຫາເລື່ອງການເງິນນັ້ນແຫຼະ ເປັນຫຍັງກະຂາຍ ເພາະວ່າຊ່ວງຫຼັງໆມານີ້ກະ ເຮົາໄປຊ່ອຍພີ່ຊ່ອຍນ້ອງ ຫຼືວ່າໄປເຮັດເປັນສະພານບຸນນີ້ກະ ຄ່າໃຊ້ຈ່າຍນີ້ເດືອນໜຶ່ງມັນບໍ່ໄດ້ໜ້ອຍ ແລະເຮົາຈົກເງິນເກັບເງິນກຳເຮົາ ແບບວ່າອອກມາໃຊ້ຈ່າຍໃນການເດີນທາງ ເຕີມນ້ຳມູກນ້ຳມັນລົດ ເປັນຫັ້ນເປັນນີ້ ປ່ຽນນ້ຳມັນຄົງນ້ຳມັນເຄື່ອງ ເທື່ອໜຶ່ງກໍບໍ່ໄດ້ໜ້ອຍໆນະ ມັນບໍ່ຄືລົດຈັກ ຄັນເປັນລົດຈັກມັນກໍເທື່ອໜຶ່ງກໍ 100 ກວ່າບາດແມ່ນບໍ່ ບໍ່ດີ ນ້ຳມັນເຄື່ອງເນາະ. ແມ່ນ. ຫຼືວ່າມັນຢາງ ຊື້ຢາງໃໝ່ໂນ່ນນີ້ນັ້ນກໍ ມັນກໍເສັ້ນລະ 200-300 ຫັ້ນນະ. ຢ່າງລົດໃຫຍ່ກໍຢາງເສັ້ນລະ 5,000 ບາດ. ເສັ້ນລົດໃຫຍ່ນີ້ຄືມັນຖືກສຸດກໍເສັ້ນໜຶ່ງກໍ 500 ບາດເນາະ. ແສນ ແສນປາຍ ແສນແປດ. ໂດຍ ໄປປ່ຽນ ປະມານ 300 ກວ່າບາດເນາະ ອັນລົດຈັກຫັ້ນນະ. ກໍວ່າບັດນີ້ແຫຼະລຸງກໍ ຖ້າວ່າພໍງານຢູ່ໃກ້ກໍເອົາລົດຈັກໄປ ຖ້າໄກກໍຊິອາໄສນຳໝູ່ໄປກ່ອນ. ຄືແບບວ່າເຮົາ ຄືມາໄກນີ້ກໍນອນເລີຍ ມາໄກ ຄືມາແບບນີ້ກໍ ມາໄກແບບນີ້ກໍຖາມວ່າໄກບໍ່ ກໍໄກ ກໍໃກ້ບໍ່ ມັນກໍບໍ່ໃກ້ ພໍດີກາງໆ ມັນກາງໆຫັ້ນນະ ແບບວ່າຄັນຊິໄປກັບພໍດີກະເທີນ ພໍດີອາເຮີມ. ກໍຄືພີ່ນ້ອງເຫັນນັ້ນແຫຼະ ວ່າຄັນແມ່ນແຕ່ວ່າເຮົາຂີ່ລົດໃຫຍ່ມາ ເຮົາເພື່ອມາຮອດພີ້ກໍຍັງຄ່ຳເນາະ ວັນນີ້ເນາະ ເພື່ອລົງຄລິບລົງຫຍັງໃຫ້ພີ່ນ້ອງເບິ່ງ ກໍຊ່ວງຄ່ຳໆແລງໆແຫຼະ ໜັກເຕີບຢູ່ ມັນໄກເຕີບຫັ້ນນະ ແລ້ວເຮົາມາພີ້ແລ້ວເຮົາກໍນອນຢູ່. ຫຼັກໆຈຸດປະສົງນະຄືບໍ່ໄດ້ແມ່ນວ່າລົດມີບັນຫາຫຍັງເດ້ ສ້ອມເບິດແລ້ວ ແປງເບິດແລ້ວ ເພາະວ່າຕົວທີ່ມັນມີບັນຫານະແປງເບິດແລ້ວ ທີ່ຄືມັນມີບັນຫານີ້ກໍຄືຄົນນີ້ແຫຼະ. ມີບັນຫາເລື່ອງການເງິນແດ່. ແມ່ນ ຄືການເງິນ ເລື່ອງເຮົາບໍ່ຄ່ອງໂຕໃນການເດີນທາງ ເວົ້າງ່າຍວ່າເງິນເຮົາເດີນທາງນີ້ກໍຂຶ້ນມາແຕ່ລະຖ້ຽວນີ້ ພີ່ນ້ອງເຊື່ອບໍ່ວ່າໄປເຊໂປນແຕ່ເທື່ອນີ້ ເບິດໜ້ອຍໆສຸດນີ້ຄືຫຼັກໆ 15,000 ຂຶ້ນຕໍ່ລອບ. ແບບວ່າເຮົາຄ່ອນຂ້າງຊິໃຊ້ຈ່າຍຫຼາຍແຫຼະ ເງິນເດືອນເຮົາ ເງິນເດືອນຢູທູບນະ ຊ່ວງຫຼັງໆມານີ້ກະ ເວົ້າງ່າຍໆວ່າເດືອນບໍ່ຊົນເດືອນນະ ວ່າດີ. ແມ່ນ. ວ່າເວົ້າງ່າຍວ່າເດືອນບໍ່ຊົນເດືອນຊີ້ນະ ພີ່ນ້ອງ ໄດ້ 600-700 ຫຼຽນນີ້ ເວົ້າຂໍໂທດນຳເນາະ 600-700 ຫຼຽນ ມັນບໍ່ພໍໃຊ້ ເພາະວ່າເຮົາເຮັດການກຸສົນນະ ເຮົາຊິໄປແບບ ໄປດ້ວຍຕົວເປົ່າກະ ມັນກໍບໍ່ຄື ເວົ້າງ່າຍຊະ ແບບວ່າເຮົາກໍຕ້ອງຊື້ມາມ່າ ຊື້ສິ່ງຂອງໄປຊ່ວຍເຫຼືອເບື້ອງຕົ້ນ. ຍົກຕົວຢ່າງເຮົາໄປແບບວ່າຕ້ອງ ບໍ່ໄຫວແລ້ວ. ໂດຍ. ຮ້ອນບໍ່? ບໍ່ໄດ້ຂາຍ. ເວົ້າງ່າຍຄືເປັນເຄສທີ່ແບບວ່າມັນຈຳເປັນ ຫຼືວ່າເຮົາເຫັນແຫຼະ ເຮົາດູຕົນຫັ້ນນະ ວ່າດີ ເຮົາກໍຕ້ອງເອົາເງິນສ່ວນໂຕ ຫຼືວ່າປັດໄຈເຮົາທີ່ເຮົາພໍໄດ້ມີບິແບ່ງນ້ອງ ທີ່ຫຍັງເຮົາກໍບໍ່ໄດ້ມີຫຼາຍດອກ ແຕ່ວ່າຄືກຸສົນ ເວົ້າງ່າຍຊະ ແລ້ວມັນເຮັດໃຫ້ເຮົາຊິເດີນທາງດ້ວຍລົດໃຫຍ່ ຫຼືວ່ານີ້ແຫຼະ ໜຶ່ງມາກໍເຕີມນ້ຳມັນເທື່ອໜຶ່ງນີ້ກໍມັນຄ່ອນຂ້າງຊິແພງ ພີ່ນ້ອງເອີຍ ເວົ້າງ່າຍ ເວົ້າຂໍໂທດນຳ ກະຫຼັກໆ 2,000 ບາດຂຶ້ນຕໍ່ລອບຫັ້ນນະ 2,000 ປາຍ 2,000 ກວ່າລອບ. ເອີ ຄັນໄປເຊໂປນກໍລ້ານປາຍ ລ້ານປາຍ ແຕ່ວ່າໄປຫຼາຍມື້ອີກກໍເຕີມຢູ່ພຸ້ນ. ແມ່ນ ເຕີມອີກນະ ບໍ່ດີ ເພື່ອເຮົາກັບມານີ້ ພໍດີລົງລາວໃຕ້ສາມສີ່ຖ້ຽວໄດ້ເຕີມນ້ຳມັນເພື່ອໄດ້ມາ. ເພາະວ່າຄືມັນ ເວົ້າຂໍໂທດນຳນະພີ່ນ້ອງ ຄືຫຼັກໆກໍຄືລາຍໄດ້ເຮົາມັນໜ້ອຍຫັ້ນແຫຼະ ລາຍໄດ້ໜ້ອຍ ແລ້ວເຮົາໃຊ້ຈ່າຍຫຼາຍ ແລ້ວມັນກໍບໍ່ພຽງພໍ. ຄັນວ່າໄດ້ມີງານທາງໄກກໍຊິໄປນຳໝູ່ກ່ອນເນາະ. ແມ່ນ. ໂອເຄ ກໍອາໄສ ໄປ ມີທາງໄກກໍອາໄສພີ່ອາໄສນ້ອງ ອາໄສໝູ່ພວກກໍໄດ້ພີ່ນ້ອງເອີຍ ທີ່ວ່າ ໂດຍ ໂດຍ. ນີ້ແຫຼະ ແຕ່ວ່າຊ່ວງນີ້ກໍພໍຮູ້ກັນນັ້ນແຫຼະວ່າງານກໍທາງໄກມັນກໍບໍ່ໄດ້ຄ່ອຍມີເນາະ ມັນມີເຕັມທີ່ກໍມີແຕ່ເຮືອນສາວຄຳມັນທີ່ຮັບຜິດຊອບຢູ່ຕອນນີ້ນະ. ແຕ່ວ່າເຊໂປນນີ້ ຄັນວ່າເຮົາຂີ່ລົດຈັກຂຶ້ນໄປກໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າເຮົາກໍຕ້ອງມາພັກຢູ່ນີ້ເທື່ອ ອັນຄືນໜຶ່ງ ແລ້ວມື້ອື່ນເຊົ້າເຮົາກໍຂຶ້ນແຕ່ເຊົ້າ ກໍອາດຊິຮອດພຸ້ນກໍປະມານທ່ຽງໆນະ. ກໍໄດ້ຢູ່. ແມ່ນ. ໂດຍ. ກໍໃຊ້ເວລາຄືວ່າແຫຼະ. ແມ່ນ. ຍັງບໍ່ມີໃຜຂີ່ຂຶ້ນໄດ້ທີມງານເຮົານີ້ເນາະ. ຍັງ ຍັງ ຍັງ. ຍັງຢູ່ເດ້. ວ່າຊິລອງຢູ່ເດ້. ກໍໄດ້ ແລ້ວຊິເປັນຫຍັງ ກໍ ໄດ້ ເຮົາກໍຄ່ອຍໄປ. ແມ່ນ ຄ່ອຍໄປ. ແຕ່ກໍຮອດເຫິງແດ່ຄືວ່າຫັ້ນແຫຼະ. ມັນກໍບໍ່ສະດວກສະບາຍ ຝົນຕົກຟ້າລົງກໍລຳບາກແດ່. ແມ່ນ. ພວກໄມ້ພວກຫຍັງມັນອາດຊິປຽກ ຊິເສຍຫາຍໄດ້. ໂດຍ ໂດຍ. ຕ້ອງໃສ່ເບາະ ໃສ່ ໃສ່ເບາະ ໃສ່ຖົງຢາງຫໍ່ເອົາ. ກໍຄືນີ້ກໍຄືແບບວ່າ ເວົ້າງ່າຍໆຊະພີ່ນ້ອງ ເພາະວ່າລຸງກໍເກີ່ນມາຫຼາຍມື້ແລ້ວ ກໍຄືແບບວ່າຄືຕອນທີ່ລົດຄັນນີ້ຢູ່ກັບລຸງນະ ຄືຫຼັກໆນະ ຄືແບບວ່າເຮົາສ້ອມຕົວທີ່ມັນບໍ່ດີໄປເບິດເລີຍນະ ວ່າດີ ສ້ອມວິດເບິດແຫຼະ. ບັດທີນີ້ບັດແມ່ນ້ອງນີ້ກໍວ່າ ໂອ້ ແບບວ່າຄືມີຫຼາຍຄົນທັກມາ ມັນບໍ່ຖືກສະໂຫຼກກັນ ໂນ່ນນີ້ນັ້ນນະ ເພິ່ນວ່າສີມັນບໍ່ໂອເຄກັນ ແຕ່ວ່າລຸງກໍບໍ່ໄດ້ເຊື່ອດອກ ແຕ່ວ່າ ເພາະວ່າຄັນວ່າເຊື່ອນີ້ລຸງຂາຍແຕ່ເຫິງແລ້ວ. ບໍ່ກ່ຽວດອກ. ເພາະວ່າເຮົາກໍບໍ່ໄດ້ຄິດວ່າມັນຖືກຫຼືບໍ່ຖືກນະ ແຕ່ວ່າຄືເຮົາແລ່ນລົດຊຸມື້ນະ ມັນກໍຕ້ອງມີຢູ່ແລ້ວທີ່ວ່າຕົວໃດມັນເຖິງເວລາມັນຜຸມັນພັງກໍຕາມການເວລາຂອງມັນນີ້ແຫຼະເນາະ. ແຕ່ວ່າຕັ້ງແຕ່ລຸງສ້ອມມາລ່າສຸດນີ້ກໍແທບໆຈະບໍ່ໄດ້ມີບັນຫາຫຍັງເລີຍເດ້ ບໍ່ດີ ຂີ່ກໍປົກກະຕິ ແຕ່ວ່າຄືເຮົາແບບວ່າ ຕອນທີ່ວ່າເຂົາເຈົ້າມາເອົານະ ນ້ຳຕາຊຶມນະ. ເອີ. ແບບວ່າເຮົາຮູ້ສຶກວ່າມັນຜູກພັນ ແລ້ວກະເຮົາຢ້ານເຮົາຂາຍໄປແລ້ວ ເຮົາຢ້ານບໍ່ມີປັນຍາຊື້ໃໝ່ ເວົ້າຈາກໃຈເລີຍເດ້ພີ່ນ້ອງ ເວົ້າຈາກໃຈເລີຍ ແບບວ່າມັນ ໃຈຫາຍວ່າງໆ. ແມ່ນ ແມ່ນ ໃຈຫາຍວ່າ ເອີ. ເພາະວ່າຕອນບ່າວລີຂາຍລົດກະຂາຍມາສອງຄັນແລ້ວເດ້ ຂ້ອຍກໍໄດ້. ແຕ່ຄັນແລກກໍຊິເສຍດາຍເນາະ ຄັນແລກ. ກະເສຍດາຍເບິດສອງນັ້ນແຫຼະ ແຕ່ວ່າມັນກະເຮັດຈັ່ງໃດ ມັນບໍ່ແມ່ນຂອງເຮົາ ຈັກ ມັນກໍທຳໂຕບໍ່ຖືກ. ແມ່ນ. ກໍທຳໃຈເອົາຫັ້ນນະ ໃຈຫາຍວ່າງໆຢູ່ໃດ໋. ແມ່ນ. ແບບເມຍ ມີແຕ່ລູກເມຍກໍຈົ່ມເສຍດາຍນະ ແບບມັນເຄີຍຢູ່ກັບເຮົາເລີຍ. ແມ່ນ. ແບບຄືລູກສາວ ຄືນ້ອງເນເນ່ນີ້ກໍເພິ່ນເຫັນລົດລຸງເນາະ ມັນມີສີດຽວເດ້ໃນບ້ານຫັ້ນ. ແມ່ນ. ຄັນວ່າເພິ່ນເຫັນເພິ່ນຈຳໄດ້ໂລດເດ້ພີ່ນ້ອງເອີຍ ວ່າເພິ່ນຈຳໄດ້ວ່າລົດລຸງຊີ້ນະ ນ້ອງເພິ່ນກໍແບບວ່າເຫັນແລ້ວເພິ່ນກໍຈຳໄດ້ນະ. ກັບອີກຫຼັກໆກໍຄືແບບວ່າເຮົາຢາກຂາຍແຫຼະ ເອົາເງິນສ່ວນນີ້ນະ ມັນກໍບໍ່ໄດ້ຫຼວງໄດ້ຫຼາຍດອກ ເພາະວ່າມັນ ຂາຍໄດ້ເທົ່າໃດ? ມັນກໍບໍ່ຫຼາຍນະ ບໍ່ດີ ແບບວ່າມັນຈັກຊິວ່າແນວໃດ ມັນກໍເລີຍລົງມາຫຼາຍເຕີບ. ກະລົດສີ່ປະຕູປີ 2021 ຢູ່ລາວເຮົາມັນກະຄ່ອນຂ້າງຊິມີລາຄາແດ່. ຊ່ວງນີ້ມັນ 800,000 ປາຍ 900,000 900,000 ປາຍ ລະຢຽບລ້ານພຸ້ນໄດ໋ ເຫັນເຂົາເຈົ້າຂາຍ. ແລ້ວແຕ່ແບບວ່ານີ້ ຄືແບບວ່າ ສົມມຸດວ່າລົດເຮົານະ ເພິ່ນໄປເສຍພາສີຈັ່ງຊີ້ນະ. ຫຼືວ່າມັນຄືອັນນີ້ແຫຼະ ກະຢ່າດອກຕົວນັ້ນ. ແມ່ນ. ແຕ່ບ່າວລີ ຂອງບ່າວລີຂາຍໄດ້ 700,000 ປາຍບໍ່ ຕອນນັ້ນລົດບ່າວລີ. ໂດຍ. ເພາະວ່າ ເພາະຕອນນັ້ນມັນລົດບໍ່ໄດ້ແພງ. ແມ່ນ. ແຕ່ບໍ່ໄດ້ແພງ ແຕ່ກໍບໍ່ໄດ້ຄິດຍາກຫັ້ນນະ. ໂດຍ. ຂາຍແບບ ຂາຍແລ້ວແລ້ວກໍແລ້ວ ບໍ່ໄດ້ວ່າຫວັງຄິດດອກກຳໄລ. ແຕ່ວ່າ ຄືອັນນີ້ແຫຼະ ລຸງຊິເຮັດຈັ່ງໃດບັດນີ້ ຄິດວ່າຕັ້ງອັນນີ້ໄວ້? ຄືຄຸຍກັບແມ່ນ້ອງເນເນ່ນະ ໄວ້ມື້ໜ້າຫ້າຫົກພຸ້ນແຫຼະ ເຮົາກໍບໍ່ໄດ້ເວົ້າດຽວນີ້ດອກ ວ່າຊິເອົາເງິນສ່ວນນີ້ນະໄປວາງໃນສູນຫັ້ນນະ ໃນສູນ ຫຼືວ່າໃນໝ່ອງທີ່ເຂົາເຈົ້າຂາຍລົດຊາຍເດີມ ວ່າມັນຕົກລາຄາເທົ່າໃດ ແລ້ວເຮົາກໍຊິ ມັນເຫຼືອເທົ່າໃດກໍຊິຜ່ອນເອົາຫັ້ນນະ. ໂອ້ ຊິເອົາສະໄຕລ໌ບໍ່ໄລ່ນີ້ບໍ່? ໂດຍ ຊິເອົາສະໄຕລ໌ບໍ່ໄລ່ນີ້ແຫຼະ. ແຕ່ມັນໜັກຢູ່ໃດ ໜັກຢູ່ໃດ. ໂອ້ ຂອງຂ້ອຍຄິດໄປຄິດມາຕົກແສນພຸ້ນໃດບໍ່ດີ. ຫາ ໄປເວົ້າຢູ່. ບໍ່ແມ່ນ 800,000 ປາຍ 80,000 ປາຍ. ແສນກວ່າບາດຂອງ ແສນກວ່າ. ເຫັນບໍ່? ມໍໄຊຂ້ອຍກໍ ສົມມຸດວ່າລຸງມີເງິນ 500,000 ຫຼື 600,000 700,000 ນີ້ ສົມມຸດວ່າລົດລ້ານປາຍນີ້ ເຮົາກໍຕ້ອງໄປຄຸຍກັນ ດອກເບ້ຍມັນກໍຊິໜ້ອຍລົງ. ໂດຍ ລຸງກໍບໍ່ຮູ້ ແຕ່ວ່າບໍ່ຖຽງນະວ່າ ມັນຢູ່ທີ່ເຮົາຜ່ອນພ້ອມ. ແມ່ນ ຜ່ອນ. ສົມມຸດວ່າໄລຍະປີໜຶ່ງບໍ່ 12 ເດືອນເນາະ ຫຼືວ່າ 18 ເດືອນ ຫຼືວ່າ 24 ເດືອນ ຫຼືວ່າ 2 ປີນະວ່າດີ ແຕ່ວ່າເງິນນະ ຄືແບບວ່າແທບຈະໜຶ່ງເທົ່າໂຕນະ. ສົມມຸດວ່າເຮົາຢືມມາ 20,000 ຫຼຽນ ມັນກໍຂຶ້ນເກືອບ 40,000 ຫຼຽນ 30,000 ປາຍຫຼຽນ. ສົມມຸດວ່າເງິນເຮົາບໍ່ພໍນະ ຄືສົມມຸດວ່າເຮົາມີເງິນ ສົມມຸດວ່າມີເງິນ 20,000 ຫຼຽນເນາະ. ເຈົ້າ. ມີເງິນ 20,000 ຫຼຽນ ມັນກໍຕີປະມານສັກ 700,000 ບາດ. ເຮົາເອົາເງິນ 20,000 ຫຼຽນໄປວາງດາວເລີຍເນີ້ຍ 700,000 ບາດ ແລ້ວລົດມັນຕົກຢູ່ປະມານສັກລ້ານ ລ້ານສອງ ລ້ານສາມຊີ້ ເຮົາກໍຕ້ອງຢືມເຂົາເຈົ້າໃຊ້ ອັນຕົວທີ່ເຮົາ ອັນວ່າອັນນີ້ນະ ເຂົາໄປໂປະໃຫ້ເຮົານະ ເຮົາໄປຜ່ອນໄຟແນນນຳເຂົາ. ບໍລິສັດລົດນະ ເຂົາບໍ່ໃຫ້ເຮົາຜ່ອນຢູ່ແລ້ວ ມີແຕ່ໄຟແນນຜ່ອນໃຫ້ເຮົາ ແລ້ວເຮົາຕ້ອງໄປເສຍດອກໃຫ້ໄຟແນນເຂົານະ ເພາະວ່າມັນມີບໍລິສັດຜ່ອນລົດໃຫ້ເຮົາໂດຍຕົງຢູ່ແລ້ວນະ ວາລີ. ແບບວ່າ ຄືແບບວ່າ ຄືເຈົ້າເປັນໄຟແນນເນາະ ແຕ່ວ່າເຈົ້າມີເງິນຢູ່ແລ້ວນະ ຄືຂ້ອຍຊິຜ່ອນລົດນີ້ ຂ້ອຍມີວາງເທົ່າໃດ ຂ້ອຍມີວາງ 700,000 ແຫຼະ ຄືຄົນຂາຍກັບຄົນຜ່ອນນະ ຄືເຈົ້ານີ້ເປັນໄຟແນນນະ ເຂົາຕ້ອງມາໃຫ້ເຈົ້າອະນຸມັດໃຫ້ຂ້ອຍນະ ແບບວ່າ ຄືຂ້ອຍກໍຕ້ອງໄປຜ່ອນເຈົ້າອີກເທື່ອໜຶ່ງ ແຕ່ເຈົ້າຂອງລົດເຂົາຂາຍຂາດເລີຍ ມີແຕ່ຂ້ອຍໄປຜ່ອນເຈົ້າຈົບແລ້ວກໍ ຂ້ອຍຈະເປັນລົດຂ້ອຍຊີ້ນະ. ແຕ່ວ່າໄຟແນນນະມັນໂຫດ ເວົ້າງ່າຍວ່າເຂົາກໍ ເຮົາເວົ້າງ່າຍວ່າເຮົາເອົາເງິນເຂົາມາ ເຂົາກໍຈະ ຄືນັກທຸລະກິດເຂົາກໍຕ້ອງເອົາກຳໄລສູງຢູ່ແລ້ວນະ. ຄັນສົມມຸດເຮົາຜ່ອນບໍ່ຈົບກໍ ເຂົາກໍຍຶດລົດເຮົາໄປ ເຮົາກໍຖິ້ມໄປຊື່ 700,000 800,000 ນີ້ກະ ແຕ່ວ່າ ແນວນັ້ນແຫຼະ ແຕ່ວ່າເຮົາກໍ ຄັນວ່າມັນບໍ່ມີ ຄັນວ່າມັນບໍ່ນີ້ ເຮົາກໍຕ້ອງສ່ຽງຫັ້ນນະ ກໍອາໄສພີ່ອາໄສນ້ອງນີ້ແຫຼະເບິ່ງໃຫ້ ຄັນວ່າຜ່ອນລົດຜ່ອນລາງກໍໄດ້ ແຕ່ວ່າກໍຊິບໍ່ເອົາສີ່ປະຕູພ້ອມນະ ມັນເງິນບໍ່ເຖິງ ເງິນມັນບໍ່ມີນະ ວ່າດີ ເວົ້າງ່າຍ ຄັນສີ່ປະຕູມັນແຮ່ງສູງຂຶ້ນນະ. ຄືລົດບໍ່ລີນີ້ ມັນຕົກເທົ່າໃດລະ? ລ້ານສີ່ພຸ້ນເດ້. ໂອ້ 1,400,000 ປາຍ 1,400,000 ແຕ່ວ່າຊ່ວງນີ້ເງິນລົງແດ່ ອາດຈະບໍ່ຮອດ ຮອດບໍ່ຮອດ ລ້ານສາມ ມັນບໍ່ກ່ຽວເດ້ ເພາະວ່າເຮົາຜ່ອນເດ້ ມັນຊິໄດ້ ແຕ່ຄັນຜ່ອນມັນກະລ້ານຫ້າ ລ້ານຫົກພຸ້ນແຫຼະ ກວ່າໄດ໋ ຂ້ອຍວ່າໄດ໋. ບໍ່ຕຽງລາວວ່າກວ່າລາວ ມັນຢູ່ທີ່ວ່າເຮົາວາງເງິນໂປະໄດ້ສ່ຳໃດຫັ້ນແຫຼະ ແລ້ວກໍໄລຍະຜ່ອນອີກ. ແມ່ນ ຄັນໄລຍະຍາວຄືລົດບໍ່ໄລ່ 2 ປີ 24 ງວດກໍຈາກ 6 7 ໝື່ນກໍລໍ້ໄປແສນປາຍ. ຂ້ອຍຖ່າຍຄລິບເຈົ້າຢູ່ເຮືອນສາວແຕວມື້ນັ້ນ ພີ່ນ້ອງກໍສົ່ງມາບອກ ປ້າ ແພງ ເພິ່ນວ່າ ແພງ ແສນ ບັດນີ້ມັນແຮງໜັກ ບັດນີ້ມາໄລ່ເບິ່ງ ມັນຕົກຢູ່ ສະເພາະເງິນກີບ ມັນຕົກຢູ່ 50 ກວ່າລ້ານ ແຕ່ວ່າໄລ່ນະ 55 56 ລ້ານ ກວ່າເລີຍ ເພາະວ່າຂ້ອຍວາງໄປກະ ວາງບໍ່ກ່ຽວ ຕົວວາງບໍ່ກ່ຽວ ມັນບໍ່ກ່ຽວ ອັນນີ້ຕົວເຈົ້າຜ່ອນຕົວນີ້ນະ ເຂົາບໍ່ໄດ້ ອັນນີ້ ເຫຼືອຈັກງວດຊະ? ແບບຂ້ອຍໄປຖອກ ແລ້ວກໍຍັງເຫຼືອອີກ 20 ເດ້ 23 ງວດ 23 ງວດ 23 ງວດ ເຂົາຍັງເຫຼືອເງິນເທົ່າໃດ? ຍັງເຫຼືອ 50 ປາຍງວດ ຍັງເຫຼືອ 50 ປາຍລ້ານ. ໂອ້ 50 ລ້ານ ມັນກໍຕົກເກືອບແສນແລ້ວເນາະ ບໍ່ດີເນາະ. ແມ່ນ 63 ລ້ານ ກໍ 64 ລ້ານ ມັນກໍແສນບາດ ມັນຂາດອີກ 13 ລ້ານ 10 ລ້ານໜຶ່ງ ຕົກຢູ່ແສນ ປະມານ 120,000 ພຸ້ນແຫຼະນີ້ເນາະ 110,000 110,000 ບາດນະ. ຄັນສົມມຸດວ່າເຮົາຜ່ອນ ຂະໜາດວ່າລົດນ້ອຍເດ້ນີ້ ແມ່ນ ຄັນຜ່ອນລົດໃຫຍ່ຈັກຊິສ່ຳໃດ? ບໍ່ໄຫວດອກ ຂ້ອຍກໍວ່າບໍ່ໄຫວນະ ແຕ່ວ່າຜ່ອນມາຂີ່ໄປຫັ້ນແຫຼະ ອາໄສໃຫຍ່ແລ້ວ ຈັກໃຜອາໄສໃຜແຫຼະເນາະ. ບາງເທື່ອກໍ ບາງເທື່ອເພື່ອຂ້ອຍຊິຜ່ອນ ແຕ່ກໍຂ້ອຍກໍບໍ່ໄດ້ເວົ້າວ່າຊິຜ່ອນມື້ນີ້ນີ້ ພີ່ນ້ອງເອີຍ ມື້ນີ້ມື້ໜ້າດອກ. ແຕ່ວ່າເຮົາເວົ້າວ່າງ່າຍວ່າ ມື້ໜ້າຄັນດວງເຮົາດີ ຫຼືວ່າພີ່ນ້ອງເພິ່ນ ອັນນີ້ເຮົາພໍໄດ້ມີເງິນເກັບເງິນກຳ ເຮົາກໍຊິໄປວາງ ຢ່າງນ້ອຍໆກໍໃຫ້ວາງໃຫ້ມັນໄດ້ຈັກເຄິ່ງໜຶ່ງຊີ້ນະ ບໍ່ດີ. ສົມມຸດວ່າລົດລ້ານໜຶ່ງກໍ ມັນບໍ່ມີລ້ານໜຶ່ງເນາະ ບໍ່ມີດອກ ບໍ່ມີລ້ານບາດ ມີແຕ່ຫຼັກລ້ານປາຍ ມີແຕ່ວ່າ ຄື ຄືແຄັບ ອັນນີ້ກະອີຊູດີແມັກ ແຄັບນີ້ກະ ມັນກະຕົກລ້ານປາຍ ລ້ານເອັດເນາະ ບ່າວລີເນາະ. ແມ່ນ ບ່າວລີຖາມສູນເພິ່ນເຊີບໆຢູ່ມື້ນະ 1 ລ້ານ ຕີເປັນ 1,100,000. ໂດຍ 1,100,000. ແມ່ນ ຖາມແລ້ວມື້ນະ ຖາມເຊວເພິ່ນ 1,100,000 ເຮົາກໍຕ້ອງຜ່ອນຢ່າງຂີ້ລ້າຍ ມັນກໍຕ້ອງ 600,000. ແຕ່ອັນນີ້ລາຄາສົດເດ້. ອັນນັ້ນຈັ່ງວ່າ ຄັນເຮົາໄປວາງດາວນະ ຕ້ອງວາງ 600,000 ນີ້ນະ. ກໍຈັ່ງວ່າ ເຫຼືອອີກ 500,000 ແລ້ວເຮົາຊິຜ່ອນຈັກປີບາດນີ້ນະ. ມື້ໃດຄັນວ່ານັ້ນກໍໄປເບິ່ງ ໄປຖາມເບິ່ງເນາະ. ໄປຫາອັນນີ້ ປວດຫົວເດ້ພີ່ນ້ອງເອີຍ ລຸງກໍໄດ້ ຊີວິດແບບນີ້ນີ້ບໍ່ໄດ້ຢາກຜ່ອນດອກ ແຕ່ວ່າລູກສາວແນ່ຊິຖາມ. ການສັນຈອນເຮົາກໍລຳບາກໜ້ອຍໜຶ່ງ ແມ່ນ ເພາະວ່າຖ້າມີຂອງໜັກຂອງໜາເຮົາກໍແກ່ໄປບໍ່ໄດ້ເດ້ ໄປຊ່ອຍ. ລົດຈັກມັນກໍແບບໜຶ່ງ ລົດໃຫຍ່ມັນກໍແບບໜຶ່ງ. ຖ້າມີການຊ່ວຍເຫຼືອແກ່ຂອງໜັກໆໄປນີ້ກໍ ເຮົາກໍແກ່ໄປບໍ່ໄດ້ ຄືເວົ້າຫັ້ນແຫຼະ ກໍຕ້ອງ ແຕ່ກໍສ້າງເຮືອນສ້າງຊານໃຫ້ເຈົ້າກໍໄດ້ຄືກັນ ເຮົາຂີ່ລົດຈັກໄປສັ່ງເຂົາໃຫ້ເຂົາມາສົ່ງ. ໂດຍ ໄດ້ຢູ່ ຕົວນັ້ນເນາະ ຕົວນັ້ນ ເພິ່ນກໍຄິດເພີ່ມຫັ້ນນະເນາະ. ໂດຍ ກໍຄິດ ຂ້ອຍມີລົດໃຫຍ່ ໄມ້ຂ້ອຍກໍແກ່ໄມ້ຂ້ອຍບໍ່ໄດ້ຄືເກົ່າ ເຫັນບໍ່? ກໍຕ້ອງໃຫ້ເຂົາມາສົ່ງຄືເກົ່າຫັ້ນນະ. ແຕ່ມັນກະການສະດວກສະບາຍມັນກະບໍ່ຄືເກົ່າແຫຼະ ຄັນວ່າຊິໃຫ້ຄືເກົ່າກໍໄດ້. ແມ່ນ ແຕ່ຝົນຕົກຟ້າລິນເຮົາກໍຕ້ອງທຳໃຈຫັ້ນແຫຼະ ເວົ້າງ່າຍກໍ ຄືຫຼັກໆກໍແບບວ່າ ສົມມຸດວ່າເຮົາມີລົດໃຊ້ເດີມ ບາງເທື່ອມື້ໜ້າເຮົາໄປກໍຄິດຢາກໄປຢ້ຽມໄປຢາມລູກ ກໍເຮົາກໍເອົາລົດເຮົາໄປເອງຫັ້ນນະ. ກໍຄວາມຄິດຂອງລຸງດອກນີ້ພີ່ນ້ອງ ວ່າເຮົາກໍຢາກໄປຢ້ຽມລູກຊາຍ ຄືວ່າເຮົາມີແບບວ່າມີພໍຢູ່ພໍກິນ ຫຼືວ່າມີ ເວົ້າງ່າຍກໍພໍໄດ້ເກັບໄດ້ກຳນີ້ ເຮົາກໍຢາກໄປຢ້ຽມລູກ ກໍເວົ້າງ່າຍກ່ອນຕາຍຈາກກັນຫັ້ນນະ ເພາະວ່າລູກກໍໂທມາຕະຫຼອດຢູ່ແລ້ວ ລູກຊາຍຢູ່ທາງກາລະສິນນະ ລາວກໍຢາກມາ ແຕ່ວ່າລາວອາຍຸບໍ່ຮອດ 18 ແລ້ວ ມັນບໍ່ມີຄົນພາມາ ນ້ອງກໍເລີຍມາບໍ່ໄດ້ນະ. ລາວກໍບອກວ່າ ພໍ່ມາຢ້ຽມແດ່ ລາວວ່າ ແຕ່ວ່າລຸງກໍຟັງເບິ່ງພີ່ນ້ອງເອີຍ ຖ້າວ່າມີໂອກາດ ອາດຊິຍັງບໍ່ທັນໄດ້ລົດ ກໍອາດຊິຂ້າມໄປຢູ່ພີ່ນ້ອງເອີຍ ຂ້າມໄປ ອາດຊິນັ່ງລົດໂດຍສານໄປ ໄປຢ້ຽມລູກທາງກາລະສິນ. ແຕ່ວ່າທາງແມ່ນ້ອງເນເນ່ກໍ ຄັນໄປເພິ່ນກໍຢາກໄປທັງເບິດຄອບຄົວແຫຼະ ເວົ້າງ່າຍ ທັງລຸງແດ່ ແມ່ນ້ອງເນເນ່ແດ່ ນ້ອງເນເນ່ແດ່ຊີ້ນະ ໄປຢ້ຽມອ້າຍເພິ່ນນະ. ເວົ້າງ່າຍເຮົາກໍມີຄວາມຄິດຈຸດນີ້ ຄັນວ່າມັນໂຊກດີນະ ເວົ້າງ່າຍຊະ. ເຈົ້າ ເຈົ້າ. ຄັນວ່າເຮົາຜ່ອນໄປກໍບໍ່ຮູ້ວ່າເຂົາຊິອອກໃຫ້ເຮົາໄດ້ບໍ່ ວ່າໃບອັນຫຍັງນະ ໃບພາສປອດລົດອີ່ຫຍັງຊີ້ນະ ກໍຕົວນີ້ກໍຍັງຕ້ອງ ອັນນີ້ ຜ່ອນນີ້ກໍໄດ້ຢູ່. ໄດ້ບໍ່? ໄດ້ຢູ່ ແຕ່ວ່າມັນກໍບໍ່ຄຸ້ມຜ່ອນດອກ ວ່າໄດ້ ເຂົາວ່າໃຈເຂົາເດ້ ເພາະວ່າຄັນເກົ່ານີ້ຫາກະຕະວິດນີ້ນະ ເພາະວ່າຄັນວ່າເປັນເງິນອັນນີ້ເຮົາກະຊິບໍ່ອັນນີ້ປານໃດນະ ເມື່ອຍ ເອີຍເນາະ ເພາະວ່າກໍລະນີວ່າລົດໃຊ້ເດີມ ເຮົາຊື້ໃນສູນໃນຮ້ານມັນຫັ້ນແຫຼະ ຄືລົດເບົາລີນີ້ ໂດຍ ມັນຂ້າມໄປໄທໄດ້ພີ່ນ້ອງ ແລ້ວກໍມັນບໍ່ມີບັນຫາ ມັນບໍ່ໄດ້ມີບັນຫາ ມັນແໜ້ນມັນໜາ. ໂດຍ ແມ່ນ ກໍຄືເຮົາຮູ້ຢູ່ແລ້ວວ່າ ບໍ່ໄດ້ຄ່ອຍສ້ອມ. ໂດຍ ແລ້ວຖ້າໄປບໍ່ແມ່ນນັ້ນ ຄືຄົນຜະລິດລົດນະ ເຂົາກໍຮູ້ວ່າຜະລິດລົດມາປະເທດໃດ ປະເທດໃດມັນ ເຂົາຜະລິດມາເພື່ອປະເທດນັ້ນຢູ່ແລ້ວນະ ວ່າດີວ່າ ແມ່ນ ຖະໜົນຫົນທາງຄືລາວເຮົານີ້ ເຂົາກໍຊິຜະລິດອີກແບບໜຶ່ງ ວ່າງ່າຍ ການໃຊ້ສັນຈອນມັນກໍແບບໃດນະ ຄືໄທນີ້ເພິ່ນປະກອບຢູ່ຫັ້ນແຫຼະ ມັນກໍຊິແບບວ່າ ອາດຊິຄວາມອັນນີ້ມັນກະແຕກຕ່າງກັນພີ່ນ້ອງ ລຸງກໍບໍ່ຮູ້ເລື່ອງນີ້ດອກ ແຕ່ວ່າທີ່ແນ່ໆກໍຄືຂາຍໄປແລ້ວ ຮຽບຮ້ອຍແລ້ວ. ໂດຍ ພີ່ນ້ອງບາງຄົນ ນ້ຳຕາລາວໄຫຼຕິ ຢູ່ ບໍ່ໄຫຼແລ້ວຢູ່ນຳຕອນນັ້ນບໍ່? ແມ່ນ ຄິດຮອດໄດ້ ເວົ້າງ່າຍ ໜຶ່ງຄິດຮອດ ສອງມາຢ້ານໃຈຫາຍວ່າຢ້ານມັນບໍ່ໄດ້ຄືນຊີ້ນະ ແບບຫຼັກໆນີ້ຄືແບບວ່າມັນ ໂຕຄິດຮອດກັບຢ້ານບໍ່ໄດ້ຄືນນີ້ ມັນສ່ຳກັນ. ມັນແບບວ່າມັນຄິດ ມັນຄຳຖາມມາຫຼາຍຢ່າງມາຫັ້ນວ່າ ແບບວ່າ ຄືເຮົາຂາຍໄປຊິໄດ້ຄືນບໍ່ຊີ້ນະ ແບບວ່າ ມັນກໍເລີຍແບບວ່າຮູ້ສຶກເສົ້າໆເດ້. ເອົາ ສູ້ໆເນາະ ກໍ ໂດຍ ສູ້ໄປ ຄັນພໍມີພໍຫາພໍມານັ້ນກໍໄປ ມື້ໜ້າຫົກຈັ່ງວ່າກັນອີກຫັ້ນນະ ໄປເບິ່ງ ໄປເບິ່ງ ໂດຍ ແມ່ນ ກໍປຶກສາ ກັນ. ນີ້ກໍບໍ່ໄດ້ວ່າຢາກໄດ້ຮອດສີ່ປະຕູດອກພີ່ນ້ອງເອີຍ ຄັນວ່າໄດ້ໃຊ້ເດີມກໍແຄັບອີ່ຫຍັງກໍເອົານະ ເວົ້າດີເວົ້າງ່າຍຊະ ມັນບໍ່ໄດ້ ຂໍແນມວ່າເຮົາພາລູກພາເມຍໄປຫຼິ້ນໄປທ່ຽວ ຝົນຕົກຝົນລິນມາ ມັນບໍ່ຕົກໃສ່ຫົວລູກຫົວເຕົ້າກໍພໍແລ້ວ. ໂດຍ ແລ້ວ ໂດຍ ກໍບໍ່ໄດ້ຄິດວ່າ ຄັນໄດ້ອີກວ່ານີ້ກໍບໍ່ໄດ້ຄິດວ່າຢາກຂາຍຢາກຫຍັງຫັ້ນນະ ຄັນວ່າຜ່ອນໄດ້ຜ່ອນຈຸກຫັ້ນນະ ແບບວ່າເຮົາຮູ້ກຳລັງເຮົາວ່າມັນ ຄືຮູ້ຫັ້ນແຫຼະ ລົດ ໂດຍ ຫຼົບໄປຫຼົບມາ ຍັງເສຍເງິນ. ໂດຍ ເພາະວ່າເຮົາກໍພໍຮູ້ນະພີ່ນ້ອງເອີຍ ວ່າຄັນໄດ້ໃຊ້ເດີມມາກະເອົາຕາມກຳລັງເຮົາແຫຼະ ທີ່ຈິງກະ ໂອ້ ຈະໄດ້ສີ່ປະຕູພຸ້ນແຫຼະ ແຕ່ວ່າມັນບໍ່ໄດ້ ເຮົາກໍບໍ່ຕ້ອງຟືນນະ ເປັນໜີ້ຫຼາຍກໍເປັນທຸກຫຼາຍ ແນວມັນ ແຕ່ບໍ່ເປັນໜີ້ກໍຍັງເປັນທຸກຢູ່ຊຸມື້ນີ້ນະ. ເອົາອີ່ຫຼີແລ້ວ ອະໄລ ເຂົາເວົ້າອີ່ຫຼີ ແຕ່ວ່າຂ້ອຍ ໂອ້ ແຕ່ຂ້ອຍອັນ ມີຊ່ວງໜຶ່ງນະ ຂ້ອຍທໍ້ ຊ່ຳນີ້ຂ້ອຍຍັງຄຶດອົກຄຶດອັ່ງຢູ່ເດ. ມີຊ່ວງໜຶ່ງຂ້ອຍທໍ້ ຂ້ອຍຊົດບໍ່ລົງຄລິບ ຂ້ອຍບໍ່ໄດ້ລົງຄລິບເປັນອາທິດນະ ແບບວ່າເຮົາລົງໄປແລ້ວມັນບໍ່ມີຄົນເບິ່ງອີ່ຫຍັງຊີ້ນະ ແລະເງິນທີ່ເຮົາຖ່າຍຄລິບໄປນະ ເຮົາໄປລົງທຶນໄປ ແບບວ່າ ຄືແບບວ່າໄປຝາກພີ່ຝາກນ້ອງອີ່ຫຍັງຊີ້ນະ ວ່າດີ ແບບມັນໄປລະ ເຮົາກໍແມ່ນຢູ່ ເຮົາເຮັດບຸນ ມັນບໍ່ມີກຳລັງໃຈ ມັນເບິດກຳລັງໃຈນະ ເວົ້າງ່າຍວ່າເບິດກຳລັງໃຈວ່າ ເຮີ້ຍ ຊິເອົາເງິນໃສມາຊ່ອຍຕໍ່ບາດນີ້. ແມ່ນ ດີເດ້ພີ່ນ້ອງ ກໍແບບວ່າ ບໍ່ມີຄົນເບິ່ງ ຕໍ່. ແຕ່ວ່ານີ້ຂາຍລົດນີ້ກໍບໍ່ໄດ້ວ່າຊິຂາຍມາອີ່ຫຍັງດອກ ຄືເຮົາຂາຍມາເພື່ອວ່າເຮົາຊິເອົາໄປຜ່ອນຄັນໃໝ່ ເກັບໄວ້ກ່ອນຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍຊະ ໄປປຶກສາໃຫ້ມັນຮອບຄອບວ່າກັບແມ່ນ້ອງນີນີ້ວ່າຊິໄຫວຫຼືບໍ່ໄຫວ. ຄັນບໍ່ໄຫວເຮົາກໍຂີ່ລົດຈັກໄປກ່ອນພີ່ນ້ອງເນາະ ຈັກປີໜຶ່ງ ຫຼືວ່າມັນມີການມີງານແກ່ເຂົ້າແກ່ນ້ຳ ເຮົາກໍອາໄສໝູ່ ໂທຫານ້ອງຫານຸ່ງຊີ້ແຫຼະ ບອກບໍລີກໍໄດ້ເນາະ ຄັນມີ ບຸນເວົ້າ ອັນນີ້ແຫຼະພີ່ນ້ອງເອີຍເນາະ. ຫຼາຍຄົນຢູ່ເດ້ໝູ່ກໍໄດ້ ເພາະວ່າມັນຄືງານເຮົາກໍລຸງເຊື່ອວ່າມັນກໍບໍ່ໄດ້ຫຼາຍເຖິງວ່າຊິແກ່ຊຸມື້ນະ ບໍລີ. ໂດຍ ຕົວຢ່າງເຮົາຂີ່ລົດໃຫຍ່ໄປກໍ ໄປກໍຂີ່ໄປປ້າເປົ່າຊື່ ກໍຈົກເງິນໃນກະເປົາ ຊື້ເຄື່ອງຊື້ຂອງ ເອົາໄປຝາກ ກໍມັນບໍ່ໄດ້ພໍໜັກອີ່ຫຍັງນາ ນະ ແບບວ່າຂອງຝາກຂອງຕ້ອນນະ ລົດຈັກກໍໄດ້ຄືກັນ. ໂດຍ ແຕ່ວ່ານີ້ກໍເລີຍວ່າ ຄັນຂີ່ລົດຈັກເອົາແຫຼະ ເຮົາດຸເອົາ ກໍຈັກວ່າຊິໄປທັນໝູ່ຢູ່ດອກຫັ້ນນະ. ຄັນສົມມຸດວ່າໝູ່ອອກ 10 ໂມງ ເຮົາກໍອອກແຕ່ 7 ໂມງຊະ ເພື່ອໝູ່ໄປຮອດກໍຮອດພ້ອມກັນຫັ້ນນະ. ເອົາອີ່ຫຼີແລ້ວອະໄລ ຂ້ອຍກໍຊິເອົາເຈົ້າແຫຼະເປັນໝູ່ຂ້ອຍກໍ ເພາະວ່າ ແລະບັດນີ້ລະ ຖ້າເຈົ້າພາກັນນອນພີ້ເນາະ ແລະມື້ອື່ນນີ້ຊິພາກັນໄປຖ່າຍຊ່ອຍກັນຕາມເຂດນ້ອງພອນນີ້ແຫຼະ ວ່າ ງ່າຍໆ. ໂດຍ ກັບອີກຢ່າງກໍນີ້ແຫຼະ ແບບບາງເທື່ອແຫຼະ ຄືແບບວ່າເຮົາກໍມັນ ບອກຂໍໂທດນຳເນາະພີ່ນ້ອງ ບາງເທື່ອແຫຼະ ຄັນສົມມຸດວ່າເຮົາເອົາລົດໃຫຍ່ຝືນມາຕະຫຼອດຊີ້ນະ ບໍລີ ແລ້ວແບບວ່າ ຄືແບບວ່າ ຄືມາຫານ້ອງພອນນີ້ ມັນໄກເນາະ ເພາະມັນໄກແລ້ວ ນ້ຳມັນ ຄ່ານ້ຳມັນໄປກັບນີ້ ມື້ໜຶ່ງບໍ່ຕ່ຳກວ່າ 300,000 ແມ່ນບໍ່ລະ? ບໍ່ໄດ້ ສອງມື້ສາມມື້ເຕີມ ສອງມື້ສາມມື້ເຕີມ ຄືຮູ້ຫັ້ນແຫຼະ ເຈົ້າກໍເຄີຍມາຢູ່. ຄັນວ່າໄປກັນຫຼາຍຄົນກໍໄຄຢູ່ ມັນເວົ້າງ່າຍວ່າມັນແຊກັນອອກ ໝູ່ກໍເຫັນໃຈຢູ່ນະພີ່ນ້ອງ. ໂດຍ ຄັນໄປໂດດດ່ຽວໂດດໆນີ້ ລຸງບອກໄວ້ເລີຍວ່າ ກໍຍາກຢູ່. ຄັນຄລິບໜຶ່ງນີ້ມັນບໍ່ຮອດ 30,000 40,000 ວິວນີ້ ຕາຍ ໂດຍສະເພາະມາແບບຄລິບໜຶ່ງ 7-8,000 ວິວນີ້ ວ່າຊິເອີ້ນຫາພໍ່ຫາແມ່ກໍໄປເຝົ້າຕົ້ນໝາກມ່ວງ ຕົ້ນຈຳປາເບິດແຫຼະ ຕາຍເບິດແລ້ວ ເວົ້າງ່າຍຊະ. ກໍຢ່າແລ້ວເນາະ ເຮົາເຮັດຄວາມດີໄປເລື້ອຍໆ ກໍດຽວຄວາມດີ ແຕ່ຖາມວ່າທໍ້ບໍ່ ລຸງບໍ່ໄດ້ທໍ້ດອກ ບໍ່ໄດ້ທໍ້ ເລື່ອງວ່ານີ້ນະ ພີ່ນ້ອງ ເຮົາກໍ ໂດຍ ເວົ້າງ່າຍ ເຮົາກໍ ສູ້ໄປເລື້ອຍໆເນາະ. ແມ່ນ ດຽວກໍມີແຫຼະ. ກຳລັງໃຈ ອັນນີ້ກໍໄປເຝົ້າເບິດມື້ໃດ ເອົາເນາະ ໄປເຝົ້າເບິດມື້ໃດ ຍອມຮັບຢູ່ພີ່ນ້ອງ. ແຕ່ກີ້ກໍບໍ່ໄດ້ຄ່ອຍໄປນຳກັນ ແຕ່ວ່າພໍໄປນຳກັນແລ້ວມັນໂອເຄແລ້ວ ເວົ້າງ່າຍຊະ ແບບໄປແລ້ວມັນຄຸຍກັນໄດ້. ໃຫ້ກຳລັງໃຈລາວແດ່ ກອດໃຫ້ກຳລັງໃຈລາວແດ່ບາດໜຶ່ງໄປ. ໂອ້ ສູ້ໆ ໂດຍ ຂອບໃຈຫຼາຍໆ ຍິ້ມສູ້ເລີຍພີ່ນ້ອງ ເວົ້າລຸງບໍ່ຈັກໃຈເລີຍ ຍິ້ມສູ້ເລີຍ. ໂດຍ ແຕ່ວ່າບໍ່ໄລ່ລາວກໍບອກວ່າບໍ່ເປັນຫຍັງລຸງ ລາວວ່າຄັນບໍ່ມີລົດຂີ່ກໍໄປເຊໂປນຳກັນກະ ຂ້ອຍຊິໄປເປັນໝູ່ລາວວ່າ. ທີ່ຈິງກະເວົ້າງ່າຍໆ ຍົກຕົວຢ່າງວ່າ ສົມມຸດວ່າທີມງານບໍ່ຂຶ້ນເນາະ ເຮົາມີງານເກັບ ເຮົາກໍຕ້ອງໄດ້ຂີ່ລົດຈັກໄປແຫຼະ. ແມ່ນ ເຮົາຊິຖ້າໝູ່ມັນກໍບໍ່ໄດ້ ຊິນັ່ງລົດໂດຍສານໄປລົງເຊໂປນ ເຈົ້າຊິນັ່ງລົດໃສເຂົ້າໄປຫາເຂົາອີກ ແມ່ນ ແມ່ນບໍ່ລະ? ແມ່ນ ແມ່ນ ແຕ່ກະລຳບາກແດ່ ເພາະວ່າໜ້າຝົນໄດ໋ ຊ່ວງນີ້ ໂດຍ ຮູ້ຫັ້ນແຫຼະ ລຳບາກໜ້ອຍໜຶ່ງ. ແຕ່ວ່າ ແຕ່ບໍ່ເປັນຫຍັງດອກ ລຸງເນາະ ລຳບາກມາຕັ້ງແຕ່ນ້ອຍລະ ເຮົາລຳບາກມາແຕ່ນ້ອຍ ແຕ່ມັນບໍ່ໄດ້ຢ້ານດອກ ເລື່ອງທົນຟ້າທົນຝົນ ສີທົນໄດ້ພີ່ນ້ອງເອີຍ. ວ່າມັນຊິເດິກຊິດື່ນເນາະ ປະມານນີ້ແຫຼະ ທາງ ມີແຕ່ວ່າ ອັນນັ້ນກໍຂ້ອຍຊິກັບກ່ອນເດີ. ແມ່ນວ່າພີ່ນ້ອງຖາມເນາະ ເພິ່ນວ່ານີ້ກໍບອກທາງຄລິບ ທາງຊ່ອງບໍລີແລ້ວວ່າ ລຸງໄດ້ຂາຍໄປຮຽບຮ້ອຍແລ້ວພີ່ນ້ອງ ລົດ ໂອເຄ ຕາມນັ້ນແຫຼະ ມີແຕ່ວ່າເຮົາຊິເອົາເງິນສ່ວນນີ້ນະ ໄປເກັບໄວ້ ໃຫ້ແມ່ນ້ອງນີ້ເກັບໄວ້ ຄັນຫາ ຄັນໂຊກດີເນາະພີ່ນ້ອງເນາະ ມື້ໜ້າຮົບໄປ ຄັນມັນມີເງິນຈັກ ເພີ່ມມາອີກຈັກແສນສອງແສນ ລຸງກະຊິ ອາດຊິໄປວາງສັກ 600,000 ຜ່ອນຕໍ່ ຜ່ອນຕໍ່ ເດືອນລະເທົ່າໃດ ເດືອນລະໝື່ນບໍ ຫຼືວ່າເດືອນລະ 7-8,000 ກໍຈັ່ງວ່າກັນອີກເທື່ອໜຶ່ງ. ຄັນມີເງິນ 500,000 ເຮົາຊິໄປວາງ 500,000 ເລີຍແຫຼະ ເຮົາບໍ່ມີເງິນເກັບ ສົມມຸດວ່າເຮົາຫາເງິນບໍ່ທັນ ສົ່ງງວດບໍ່ໄດ້ເດ້ ເຫັນບໍ່ດີ ແມ່ນບໍ່ລະ? ຢ່າງນ້ອຍໆກໍພໍຫາຍໃຈໄດ້ເດືອນຕໍ່ເດືອນວ່າ ເຮົາໄປສົ່ງເດືອນນີ້ວິດ ພໍໄດ້ຂີ່ ຮອດເດືອນໜ້າແລ້ວກໍສົ່ງຕໍ່ ພໍໄດ້ຂີ່ໄປເລື້ອຍໆຊີ້ນະ. ຄັນມື້ໃດມັນຊັອດມາເລີຍ ສົມມຸດວ່າຄວາມເຈັບເປັນເອັນອຸ່ນເນາະ ວ່າໄດ້ເນາະ ໂດຍ ມັນຊັອດມາໂດດ ເງິນໃນກະເປົາບໍ່ມີ ຕິດກະເປົາຮອດ 4-5 ໝື່ນບາດ ມັນກະ ບໍ່ໄດ້ພີ່ນ້ອງເອີຍ. ໃຫ້ໃຊ້ເດືອນຕໍ່ເດືອນບໍ່? ເອົາອີ່ຫຼີເດ້ ບໍ່ໄດ້ ຂ້ອຍກໍເປັນມາແລ້ວ ຄັນນັ້ນກໍຍັງວິດຈົນວິດຈົນວ່າງນະ. ອ້າຍເພິ່ນ ໂອ້ ເວົ້າແລ້ວກໍພີ່ນ້ອງເອີຍ ມັນມີອ້າຍຄົນໜຶ່ງທີ່ວ່າລາວກໍເປັນຄົນໄທນີ້ແຫຼະ ລາວກໍບໍ່ເຄີຍຖິ້ມເຄີຍປະລຸງ ແຕ່ວ່າລາວກໍບໍ່ເຄີຍບອກຊື່ສຽງນຽງນາມອ້າຍລາວ. ພໍ້ກັນມາກໍປີນີ້ຊິເປັນປີທີສອງນະ. ອ້າຍລາວສົ່ງທຸກເດືອນເລີຍ ເດືອນລະ 2,000 ບາດ. ລາວຊ່ອຍບໍ່? ລາວຊ່ອຍຄ່າງວດລົດເດືອນລະ 2,000 ບາດ. ຈັ່ງໃດກໍ ໂອ້ຍ ກາບຂອບບຸນຂອບຄຸນ ຂອບໃຈຫຼາຍເນາະ. ເພິ່ນກໍຊ່ອຍຕະຫຼອດເລີຍພີ່ນ້ອງ ຊ່ອຍແບບບໍ່ເຄີຍຂາດຕົກບົກຜ່ອງ ຄືແບບວ່າເພິ່ນຮັກເຮົາອີ່ຫຼີແຫຼະ ເພິ່ນເຫັນຄວາມລຳບາກຂອງເຮົາອີ່ຫຼີຫັ້ນແຫຼະ ເພິ່ນກໍຊ່ອຍມາ ຈົນວ່າງວດສຸດທ້າຍທີ່ລຸງຈ່າຍຈົບນີ້ ລຸງກໍແຈ້ງບອກອ້າຍລາວໄປວ່າມັນຈົບແລ້ວ ຄ່າງວດລົດນະ. ແຕ່ວ່າອ້າຍລາວກໍຍັງບໍ່ໄດ້ຫາຍໄປດອກ ອ້າຍລາວກໍບໍ່ໄດ້ຫາຍໄປ ເພິ່ນກໍຍັງເຫັນວ່າເຮົາຍັງລຳບາກຢູ່ ເພິ່ນກໍບາງເດືອນເຮົາ ເວົ້າງ່າຍ ເພິ່ນອາດຊິເບິ່ງສີໜ້າອອກວ່າເຮົາມັນຂາດເງິນແນ່ໆແຫຼະ ຫຍັງຊີ້ນະ. ເພິ່ນກໍຊ່ອຍມາຄ່ານ້ຳມັນລົດ ຄ່ານັ້ນຄ່ານີ້ ແຕ່ວ່າເຮົາກໍບໍ່ໄດ້ລືມບຸນຄຸນເພິ່ນທີ່ຜູ້ໃຫຍ່ເພິ່ນຊົດເພິ່ນຊ່ອຍ ແຕ່ລະຜູ້ລະຄົນ ທັງເອື້ອຍກັບອ້າຍເພິ່ນ ຕອນນັ້ນເພິ່ນກໍຝາກເງິນມາໃຫ້ລຸງນະ 490 ຫຼອນ ຫຼືວ່າ 500 ຫຼຽນຊະພີ່ນ້ອງ. ເພິ່ນໃຫ້ລຸງມາຊື້ຢາງສະກົວລົດ ເຮັດແອລົດ ແຕ່ວ່າເງິນຕອນນັ້ນນະ ລຸງວ່າຊິຊື້ຢາງສະກົວລົດ ຍັງບໍ່ໄດ້ໄດ້ຊ້ຳ ມາສ້ອມແອ ແລ້ວກໍມາສ້ອມໄຟ ແປນວິນລິນ ເງິນເອື້ອຍລາວກໍໄດ້ ໂອ້ຍ ພີ່ນ້ອງ ຂອບຄຸນ ຂອບຄຸນ ຄືວ່າເບິດ ແທບຈະບໍ່ໄດ້ ແບບແປນນີ້ຄືເບິດເລີຍພີ່ນ້ອງ ບໍ່ໄດ້ເຫຼືອຫຍັງຈັກກີບຫັ້ນນະ. ແຕ່ກໍມີທັງພໍ່ຜູ້ໜຶ່ງອີກ ເພິ່ນກໍອັນນີ້ມາແລ້ວ ອ້າຍໃຫຍ່ໃຈດີທີ່ເພິ່ນເຮັດເຮືອນໃຫ້ສາວຄຳນີ້ກໍເພິ່ນກໍຊ່ອຍມາເທື່ອໜຶ່ງກໍຖາມວ່າຫຼາຍບໍ່ພີ່ນ້ອງ? ສຳລັບລຸງ ລຸງກໍວ່າຫຼາຍ ເທື່ອໜຶ່ງກໍ 300-400 ຫຼຽນ ບາງເທື່ອກໍເທື່ອລະ 200-300 ເນາະ ກໍບໍ່ໄດ້ລືມບຸນລືມຄຸນອ້າຍລາວ ກໍຂອບບຸນຂອບຄຸນ. ໂຕນີ້ກໍຊ່ອຍສ້ອມລົດສ້ອມລາງ ເພິ່ນກໍມີບຸນມີຄຸນນຳເຮົາຫຼາຍ ເຮົາກໍບໍ່ລືມທີ່ເພິ່ນໄດ້ຊົດໄດ້ຊ່ອຍ ທັງທ່າພໍ່ທີ່ໃຫ້ລຸງເປັນສະພານບຸນເຮັດເຮືອນນ້ອງປູປາ ເພິ່ນກໍຊົດຊ່ອຍມາ ໄດ້ຊື້ລົດຈັກໃຫ້ທາງແມ່ນ້ອງເອນີ້ຂີ່ອີກຄັນໜຶ່ງ ໂຕນັ້ນກໍມັນໄປໄກຊິບໍ່ໄດ້ ຄັນນັ້ນວ່າດີເດ້ ໝຸ່ນຄັນນັ້ນນະ. ຄັນວ່າ ກໍໄດ້ຢູ່ ແຕ່ມັນເພໄວ ມັນບໍ່ແໜ້ນບໍ່ໜາ ຄືວ່າ ມັນບໍ່ແໜ້ນບໍ່ໜາ ແຕ່ລົດແບບນີ້ ຄັນເຮົາໝັ່ນໄປແບບນີ້ກໍເຮົາຕ້ອງປ່ຽນນ້ຳມັນເຄື່ອງຕະຫຼອດ ສູ່ເດືອນເດີ. ໂດຍ ແມ່ນ ບໍ່ຮອດເດືອນຊັ້ນໃດ ເພິ່ນໃຫ້ປ່ຽນເລື້ອຍ ບໍ່ຮອດເດືອນໄດ້ວ່າໄດ ເຈົ້າໄປບິດ ເຈົ້າບິດແບບເຕັມຮ້ອຍ ເຕັມຮ້ອຍ ຄືເຈົ້ານະ ຢ່ານະ ເຈົ້າບອກວ່າໄດ້ນະ. ໄປຊັ້ນ ບໍ່ລົບກວນເລີຍເດີ. ໂດຍ ໂດຍ ມື້ອື່ນ ມື້ອື່ນເຈີກັນ. ໂດຍ ໂດຍ ຂອບໃຈຫຼາຍໆ ສູ້ໆເດີ ສູ້ໆເດີ. ຂອບໃຈຫຼາຍໆ ສູ້ໆ ເຮັດຈັ່ງໃດ ທີມງານນ້ອງນຸ່ງຊີ້ແຫຼະພີ່ນ້ອງເອີຍ ບາງເທື່ອກໍເຫັນເຮົາຂາດຕົກບົກຜ່ອງ ນ້ອງເພິ່ນກໍຖາມໄຖ່ ກໍມາຖາມຂ່າວເນາະ ກໍ ໂດຍ ມີຫຍັງໃຫ້ແກ້ໃຫ້ຫາໃຫ້ມາໃຫ້ຊ່ອຍກໍບອກກັນເນາະ. ໂດຍ ແກ້ໄດ້ຢູ່ ໄດ້ເນາະ ໄດ້ຢູ່ ໄດ້ຢູ່. ບໍ່ໄດ້ມີຕິດ ບໍ່ໄດ້ມີຕິດຖົງບໍ່ ຈັກແສນສອງແສນ ພໍໄດ້ຢືມແດ່ນະ. ເລື່ອງແກ້ນະ ມັນບໍ່ຄ່ອຍມີໃຫ້ແກ້ໄດ້ດຽວນີ້ນະ. ເອົາເວົ້າເລື່ອງທີ່ມັນສຸດໂລດເນາະ ຫຼາຍເນາະ. ໂອ້ ຕຸ້ຍແບບນີ້ນີ້ ສ່ວນຫຼາຍມັນຢາກມີເງິນນະ. ເຈົ້າຄືວ່າ ເນາະ ເວົ້າຄວາມຕຸ້ຍມັນປັດກັນບໍ່ໄດ້ເນາະ ບໍ່ດີເນາະ ແມ່ນເນາະ. ເວົ້າໄປແລ້ວບາດນີ້ ເວົ້າໄດ້ນີ້ເຂົ້າ ເນາະ ເຂົ້າຕົວເອງໄດ້ນີ້ເນາະ. ໂອ້ ກັບຊ່ວງນີ້ກໍເວົ້າງ່າຍໆ ພີ່ນ້ອງເອີຍ ຫາແຕ່ມີມື້ນີ້ແຫຼະ ເວົ້າງ່າຍ ເງິນແສນເກັບນະ. ຂາຍລົດຈະມີເງິນແສນເກັບ ເວົ້າຈາກໃຈເລີຍນະ. ບາງຄົນວ່າ ໂອ້ ຢູທູບເບີມີແຕ່ຄົນລວຍໆ ໃຜບໍ່ເຫັນໃຜ ພີ່ນ້ອງເອີຍ ລຸງບອກຈາກໃຈເລີຍວ່າ ປາກກັດຕີນຖີບ. ແຕ່ບາງເທື່ອແຫຼະ ທີ່ເຮົາເຮັດໄປ ເຮົາເຮັດດ້ວຍຈິດດ້ວຍໃຈເຮົາ ແຕ່ວ່າຖາມວ່າ ເງິນທີ່ຊ່ອຍພີ່ຊ່ອຍນ້ອງ ຊ່ອຍຄົນທຸກຄົນຍາກ ມີແຕ່ເງິນທາງທີມງານ ຫຼືເງິນຊຸມລຸງບໍ່? ຕອບຈາກໃຈເລີຍວ່າ ພີ່ນ້ອງນະ ວ່າບໍ່ແມ່ນ. ເຮົາກໍເປັນຄົນຈິດໃຈບຸນຄົນໜຶ່ງ ແລະເປັນຄົນໜຶ່ງທີ່ເປັນກະບອກສຽງໃຫ້ພີ່ໃຫ້ນ້ອງ ຜູ້ເພິ່ນຢາກຮ່ວມບຸນທຳທານ. ໂດຍ ໃຫ້ຜູ້ໃຫຍ່ໃຈດີເພິ່ນເນາະ ບໍ່ລີເນາະ. ໂດຍ ໂດຍ ເອົາ ເວົ້າງ່າຍວ່າມັນຄົນມີບຸນກັບຄົນໃຈບຸນມາພໍ້ກັນແຫຼະ ມັນຈຶ່ງເກີດກຸສົນໄດ້ເດ້ພີ່ນ້ອງເອີຍ. ຄັນວ່າຄົນໜຶ່ງເຮັດ ຄົນໜຶ່ງໄປທຳລາຍ ກໍບໍ່ມີຫຍັງເນາະ ເນາະ. ໂດຍ ອັນນີ້ກໍຝາກພີ່ຝາກນ້ອງໄວ້ນຳກັນເນາະ ພີ່ນ້ອງ ບາງເທື່ອ ເນາະ. ນີ້ກໍ ໂດຍ ສົມຄວນແກ່ເວລາ. ແມ່ນ ຄຳເວົ້າເຮົາ ຄັນເວົ້າໄປແລ້ວມັນກະ ເບິດຄືນກໍໄດ້ ເບິດຄືນກໍໄດ້ ເພາະວ່າເຮົາຜ່ານຫຍັງມາຫຼາຍເດ້. ໂດຍ ເອົາ ໂອເຄ ເປັນກຳລັງໃຈໃຫ້ ເດີ ໂດຍ ໂດຍ ສະບາຍດີ ໃຫ້ເວົ້າໃໝ່ເດີ. ໂດຍ ບໍ່ໄດ້ ຂ້ອຍນີ້ ຄັນມັນມີວິທະຍຸແບບສະຖານີນີ້ ຂ້ອຍເວົ້າໄດ້ເບິດຄືນບໍ່ດີ ຜູ້ດຽວຂ້ອຍນະ. ເອົາອີ່ຫຼີນະ ເວົ້າຈາກໃຈຂ້ອຍ ໂອເຄ ປະສົບການຂອງຂ້ອຍຊື່ນີ້ກັນ. ໂອເຄ ເອົາ ຫານ້ຳ ອາບນ້ຳພັກຜ່ອນເດີ ຈັ່ງວ່າກັນ. ໂອເຄ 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 ສູ້ໆ ສູ້ໆ.